ຜູ້ຊາຍ ຜູ້ນີ້ຄືຜູ້ຊາຍ ບັດນຸ່ງສິ້ນ ຜູ້ຊາຍຫຼືຜູ້ຍິງນີ້? ຜູ້ຊາຍ. ບໍ່ໜາວບໍ່? ນີ້ລະພະຫັດ ເຈົ້າລະສຸກ ພຸດ ພະຫັດ ສຸກ ເສົາ ອາທິດ ຈັນ ອັງຄານ. ລົງມາອາບນ້ຳຍາມແລງ ຢູ່ແຕ່ສະໄລບໍ່? ຢູ່ແຕ່ເຮີມບໍ່? ຢູ່ປາຍບໍ່? ເຊາະມິດ. ໜາວເນາະ. ຄັນໜາວນີ້ເຈົ້າຊິເອົາຜູ້ບ່າວມາກອດບໍ່? ໂອ້. ສະບາຍດີ. ຫຼັງຈາກໜຶ້ງເຂົ້າສຸກແລ້ວກໍໄປອາບນ້ຳ. ມື້ນີ້ເຂົາເຮັດຫຍັງຢູ່ບ້ານນ້ອງ? ຄືມີຫຼາຍຄົນເນາະ. ມີຄົນຕາຍ. ຜູ້ໃດເສຍນະ? ປ້າເຈົ້າບໍ່? ແມ່ນ. ໂອ້ ພີ່ນ້ອງເອີຍ ມາມື້ນີ້ກະສາວສຸກກັບປ້າຂອງເພິ່ນຈາກໄປ ພີ່ນ້ອງເອີຍ. ບອມຕາກະບໍ່ຄິດບໍ່ຝັນເລີຍພີ່ນ້ອງ ວ່າມີປ້າສາວສຸກຈາກໄປ. ເພິ່ນເປັນໄຂ້ຫຼາຍມື້ແລ້ວບໍ່ນ້ອງ? ໂອ້ ພີ່ນ້ອງເອີຍ ຂໍສະແດງເສຍໃຈນຳເດີ ສາວສຸກເດີ ສູ້ໆເດີ. ພຸ້ນເດ້ ຕອນນີ້ນ້ອງກະຊິໄປອາບນ້ຳ. ເອົາ ພີ່ນ້ອງເອີຍ ມາມື້ນີ້ກະບໍ່ຄິດບໍ່ຝັນເລີຍວ່າມີປ້າສາວສຸກຈາກໄປມື້ນີ້ເດີທຸກຄົນ. ອີກມື້ອື່ນບອມຕາກະຊິອັບເດດໃຫ້ FC ໄດ້ຮັບຊົມໝູ່ບ້ານນີ້. ເວລາມີຄົນຈາກໄປໃນໝູ່ບ້ານ ເຂົາເຈົ້າຕ້ອງເຮັດແບບໃດແດ່? ເຈົ້າເຮັດງານລະປຶບບໍ່? ເຮັດງານລະປຶບບໍ່ ສາວສຸກ? ໂອ້ ເຮັດງານລະປຶບຕີກອງເນາະ. ເບິ່ງນ້ອງກໍຊິໄຫ້ຕະຫຼອດເດ້ທຸກຄົນ. ບໍ່ຕ້ອງໄຫ້ນ້ອງ ບໍ່ຕ້ອງໄຫ້ ສູ້ໆ ສົ່ງກຳລັງໃຈໃຫ້. ອາບກັບໃຜ ສາວສຸກ ອາບນ້ຳນະ? ອາບກັບໃຜ? ຜູ້ດຽວ. ເຈົ້າໃຫ້ຂ້ອຍອາບນ້ຳໄດ້ ເຈົ້າວ່າ ເຈົ້າຊິຖູຫຼັງໃຫ້ຂ້ອຍ ເຈົ້າເວົ້າແລ້ວມື້ນັ້ນ ຂ້ອຍຈື່ແລ້ວ. ແຕ່ຂ້ອຍມາມື້ນັ້ນຂ້ອຍບໍ່ໄດ້ອາບຊ້ຳ ມື້ນີ້ລະຂ້ອຍຊິອາບໄດ້. ໄດ້ບໍ່? ໄດ້. ເຈົ້າຊິຖູຫຼັງໃຫ້ຂ້ອຍ ສະຫົວໃຫ້ພ້ອມ. ຄັນເຈົ້າບໍ່ອາບນ້ຳໃຫ້ຂ້ອຍແຫຼະ ເຈົ້າເປັນໜີ້ຂ້ອຍ ຂ້ອຍຄິດໄລ່ເປັນເງິນໄດ໋. ມາມື້ນີ້ມາອາບນ້ຳນຳສາວສຸກໂດຍສະເພາະເດີທຸກຄົນເດີ. ເບິ່ງເຮົາຊິໂດດ ມີຄົນອາບຢູ່ລຸ່ມ ຜູ້ສາວສຸກ ໃຫ້ຄົນຂຶ້ນໝົດກ່ອນ ສອງຄົນເຮົາ ມັນຍັງມີໂອກາດລົມກັນ. ບັນຍາກາດຍາມແລງໆ ມື້ນີ້ແຫຼະຊິອາບນ້ຳນຳສາວສຸກ. ແຕ່ກ່ອນເຮົາເຄີຍອາບວິດີໂອກ່ອນໆ ທຸກຄົນ ໄປອາບຢູ່ບ້ານພູນໝູ່ໝີ ສາວເຊີ ສາວແຊັກຕອນນັ້ນ ສາວດອນ ແຕ່ວ່າສາວດອນເອົາຜົວປະແລ້ວ. ສະແດງວ່າ ມື້ນີ້ເຮົາມາອາບນ້ຳນຳສາວສຸກອີກ ໄດ້ບໍ່ນະ? ໄດ້. ເຈົ້າຊິເອົາຫຍັງຖູຫຼັງໃຫ້ຂ້ອຍ? ເອົາດິນຊາຍບໍ່? ເອົາຢາລະຫົວຍີ່ຫໍ້ໃດໃສ່ໃຫ້ຂ້ອຍ? ສະຫົວບໍ່ປົນໝວກກັນນັອກ ໄດ້ບໍ່? ບໍ່ປົນໝວກແດງ ຢ້ານໝົດຄວາມຫຼໍ່. ເອົາ ຕອນນີ້ເຮົາກໍຖ້າຊາວບ້ານຂຶ້ນກ່ອນທຸກຄົນ ເພາະວ່າຍັງມີຫຼາຍຄົນອາບຢູ່ລຸ່ມພຸ້ນ. ສາວສຸກວ່າໃຫ້ຄົນຂຶ້ນກ່ອນ. ແມ່ນ. ອໍ ຮະ ອໍ ຫວີຜົມກ່ອນເຈົ້ານະ ຈັ່ງອາບນ້ຳນະ. ແມ່ນ. ໂອ້ ງາມເນາະ ງາມເນາະ ສາວສຸກ. ທຳມະຊາດທາງຫຼັງເຈົ້ານັ້ນ ບໍ່ແມ່ນເຈົ້າໄດ້ງາມນະ ທຳມະຊາດພຸ້ນງາມເນາະ. ເວົ້າໃຫ້ສາວສຸກຫາຍ. ໃຊ່ ບັນດາຜູ້ສາວນ້ອຍນີ້ບໍ່ອາບບໍ່ອີນາງ? ອາບນ້ຳໂດດໂລດ. ອ້າຍຊິຈ້າງຂະໜົມຜູ້ລະກ້ອນ ຜູ້ລະກ້ອນ ຈັ່ງໃດນີ້? ອາບໂລດອີກລະ. ເອົາບໍ່ຂະໜົມນະ? ເອົາລູກ ເອົາ. ຄັນຈະກິນຂະໜົມແລ້ວລົງອາບໂລດ ໂດດໃຫ້ອ້າຍເບິ່ງໂລດ. ເອົາໄມ້ເປີຍເລີ. ລາວໄມ່ໄດ້ມອງນະ. ໂອ້ຍ ຊິຖອດເສື້ອແນວໃດ? ເຮັດແນວໃດ ເຈົ້າບໍ່ໄດ້ສະຜົມ? ບໍ່ໄດ້ສະ. ລີດຜົມມາໃໝ່ໆ. ແມ່ນ. ເລີຍບໍ່ໃຫ້ປຽກ. ຈັກມື້ເຂົາຈັ່ງໃຫ້ມັນປຽກ? ຍັງສອງສາມມື້. ຍັງສາມມື້. ແມ່ນ. ສອງຫຼືສາມ? ສາມ. ໂອ້ຍ ນີ້ມີແຕ່ຜູ້ຫວີຜົມ. ເອົານ້ອຍກໍຫວີຜົມ ຊິອາບນ້ຳຫວີຜົມກ່ອນບໍ່ນາງ? ໂດດນຳອ້າຍເບິ່ງເດີ ອ້າຍຊິຈ້າງຂະໜົມເດີ. ກິນຢູ່ບໍ່ຂະໜົມນະ? ໃຫຍ່ຊ່ຳເຈົ້າຍັງກິນຂະໜົມຢູ່ບໍ່? ຈ້າກະແກ້ວ ຈ້າ. ຄືຈ້າງເດີ ມາໂດດນ້ຳເດີ. ໄມ່ຈ້າເດີ ເອົາໝໍກີຈ້າເດີ. ໂອ້ ເຈັດ. ອ້າວ ຜູ້ຊາຍຜູ້ນີ້ຄືຜູ້ຊາຍ ບັດນຸ່ງສິ້ນ ຜູ້ຊາຍຫຼືຜູ້ຍິງນີ້? ຜູ້ຊາຍ. ຄືນຸ່ງສິ້ນຊະ ບໍ່ສຸກ ຜູ້ຊາຍລາວນະ ຄືນຸ່ງສິ້ນ. ເອົ້າ ຜູ້ຊາຍນະໄດ້ເພິ່ນນຸ່ງສິ້ນ. ໃສ່ກໍຜູ້ໃດກໍຊິໂດດນ້ຳໃຫ້ອ້າຍເບິ່ງ ຊິກິນຂະໜົມນະ. ເອົາໂດດແຫຼະ ໂດດເລີຍ. ອ້າຍຈ້າງຂະໜົມ. ຄັນຈະກິນເຫຼົ້າ ອ້າຍຈ້າງເຫຼົ້າ ກິນເຫຼົ້າຢູ່ບໍ່? ຮະ? ເຫຼົ້າກໍກິນບໍ່? ໂອ້ຍ ສາວສຸກນີ້ກິນວິດແລ້ວ ວິດຂະໜົມແລ້ວ ເຈົ້ານະບໍ່ກິນແລ້ວ ບໍ່ຈ້າງແລ້ວ ຂ້ອຍຈ້າງເຈົ້າ ຈ້າງຂະໜົມນະ. ໃສນີ້ ບັນດານ້ອງໆນີ້ບໍ່ໄດ້ອາບບໍ່? ອາບເລີຍ ເປີດເດີ ເປີດ ເປີດ ເປີດ. ໂອ້ ວິວບັນຍາກາດດ້ານຫຼັງທຸກຄົນ ກຳລັງຄຶ້ມໆເດີ ຕາເວັນກຳລັງລັບຂອບຟ້າ ແສງແດດເລີ່ມໝົດແລ້ວນີ້. ສາວສຸກ ເຈົ້າວ່າຊິຖູຫຼັງໃຫ້ອ້າຍນະ ຖູບໍ່? ຖູເນາະ ຈັກໜ້ອຍອ້າຍອາບນ້ຳເດີ. ອ້າວ ບອກແລ້ວ ຄັນຈະອາບ ອາບໂລດ. ມັນບໍ່ແຈ້ງຢູ່ ເບິ່ງນີ້ ເບິ່ງນີ້ໃຄແດ່. ຢູ່ບ່ອນນີ້ ສຸກນີ້ ຢູ່ບ່ອນນີ້ ຢູ່ກາງທີ່ວ່າ. 2 ຊົ່ວໂມງ 3 ຊົ່ວໂມງ. ອາບທັງຕອນເຊົ້າຕອນແລງບໍ່ອາບນີ້? ຕອນເຊົ້າກໍອາບບໍ່ ອາບນ້ຳນີ້? ອາບ ອາບ. ບໍ່ໜາວບໍ່? ບໍ່ໜາວ. ສາວພຸດນີ້ເກັ່ງອາບນ້ຳ. ໃຜ? ຊື່ແນວໃດເກາະ? ຊື່ແນວໃດເກາະອີ່ຫຼ້າ? ພຸດ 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 ພະຫັດ. ຜູ້ນີ້ລະພະຫັດ ເຈົ້າລະສຸກ. ພຸດ ພະຫັດ ສຸກ ເສົາ ທິດ ຈັນ ຄານ. ພໍດີຄົບທິດໜຶ່ງເລີຍ ຊື່ກະ. ມຸດປານໃດໃນໄມລະ ມຸດປານໃດ. ເຊັກ ເຊັກປານໃດ ເຊັກປານໃດ. ໄມໂດດນ້ຳກໍຈ້າງຂະໜົມລະ ໄມກິນຂະໜົມນະ. ສາວພຸດຢາກກິນຂະໜົມອ້າຍຈ້າງອີ່ຫຼ້າ ໂດດນ້ຳໃຫ້ອ້າຍເບິ່ງເດີ. ຊັ້ນເຈົ້າອາບນ້ຳໃຫ້ອ້າຍ ຖູຫຼັງໃຫ້ອ້າຍໄດ້ບໍ່? ເອົາບໍ່ນີ້? ເອົາ ເຈົ້າວ່າເຈົ້າໄປເຊໂປນ ເຈົ້າໄປຢືດຜົມເນາະ ເຈົ້າຄືບໍ່ຊື້ຈັກມາ ຊື້ແນວເມີນມາເມີນເລີຍເຈົ້ານະ ຂາວກວ່ານີ້ ພັດໃສ່ຈັກເລີຍເດີ. ໂອ້ ຂາວເນາະ ຂ້ອຍບໍ່ຄິດວ່າເຈົ້າຊິຂາວປານນີ້ລະ. ໂຕມາອາບນ້ຳຍາມແລງ ຢູ່ແຕ່ສະໄລບໍ່? ໂອ້ ມາແຕ່ໄຮ່ມາອາບນ້ຳເລີຍ. ເຄີຍ ນ້ຳເບຍເອີຍ ເນາະ ເຕີບບໍ່ດົງ ຍົກກະຢາກອໍເຮີມ ເຮີມອໍເລີຍກະຢາກເຮີມເນາະ. ເມືອເຮືອນໃຫ້ຜູ້ເຫັນງາມເລີຍນະທຸກຄົນເອີຍ ບໍ່ຂຶ້ນເຮືອນເລີຍໄດ໋ ງາມແຕ່ທີ່ເມືອເລີຍ. ເປັນໄງຜົວ ໄນ ຜົວຊິເວົ້າ ໄປ ແຍ່ງກ້ອງຢ່າບາດະ ເຈົ້ານາຍ ແຍ່ງກ້ອງເດີ. ອັນນີ້ເຈົ້ານາຍມາພຸດ ພຸດກໍສຸກ ວັນສຸກ ວັນຄານ ວັນພຸດ ແນມ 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 ໜຶ່ງ ສອງ ສາມ ໜຶ່ງ ສອງ ສາມ ແນ່ລະພຸດ ເອົາ ເຈົ້ານາຍລະ ເອົາ ແນ່ ຊາວພຸດແນ່ ແນ່ ເຈົ້ານາຍ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ສາວພຸດ ເຈົ້າອາຍຸຈັກປີນ້ອງ? ບໍ່ຮູ້ ແຕ່ອ້າຍຮູ້ໄດ໋ ມື້ນີ້ໄດ໋ ກໍຄືອ້າຍຮູ້ຈັກວ່າ I love you. ມີແຟນແລ້ວບໍ່ສາວພຸດ? ຍັງບໍ່ມີ. ຕອນນີ້ເລີ່ມຊິມີແລ້ວໃດ໋. ເອົາບໍ່ ຜູ້ບ່າວໝວກແດງ? ຫຼໍ່. ໂອ້ຍ ສາວລາວເຂດນີ້ມີແຕ່ຄົນງາມໆເດີທຸກຄົນ. ເຈົ້າເຫັນບໍ່ຄົນຫຼໍ່ນີ້ ໝວກແດງໆນີ້ ມີຊື່ສາວພຸດ ສາວວັນພຸດ ສາວວັນພະຫັດ ຢູ່ທາງພຸ້ນສາວວັນພະຫັດ ທາງນີ້ສາວວັນສຸກ ທາງກາງຄືສາວວັນພຸດເດີທຸກຄົນ. ອ້າຍເວົ້ານີ້ ຊ່ຳອ້າຍນີ້ ຄັນເກີດຢູ່ປະເທດໄທໄດ້ເປັນດາລາ ນີ້ເກີດຢູ່ລາວຊີ້ ຊັ້ນອ້າຍໄດ້ເປັນພະເອກ. ຜູ້ຊາຍຫົວຂວັນ ຄັນເວົ້າພັດ. ໂອ້ ທຸກຄົນ ຊາວລາວເຂດຊົນນະບົດນີ້ ເວລາອາບນ້ຳອາບໃນນີ້ ເຂົາເຈົ້າຕ້ອງເອົາ ກ້ອນຫີນມາຂັດແຂນຂາເດ້ທຸກຄົນ. ນີ້ມັນແນ່ເລີ ກໍມັດເຮຍາກຣອກເຮີລະເບີດ. ນະ ຕະເກີຍເຮີມ ກີ ຄືຕະເກີຍເຮີມບໍ່ ຢູ່ປາຍບໍ່ ເຊາະມິດໄດ້ເນາະ ຄັນປາຍໂຄງກີປາຍລະເຊາະມິດໄດ້ ໂຍຕະເກີຍເຮີມກໍລື ໂນ ໂນ ສາວສຸກເນາະ. ສາວອາບນີ້ຕ້ອງຜັດໃຫ້ງາມໆກ່ອນ ໃຫ້ຂາວໆກ່ອນເນາະ. ເອົາ ທາງໜ້າທີມເລີຍ. ເຈົ້າຄືອາບໄກແທ້ ສາວທິດບໍ່ນັ້ນນະ? ທິດ ຜູ້ນີ້ລະສຸກ ຜູ້ນີ້ລະພຸດ ຜູ້ນັ້ນລະທິດ. ຈັນກັບຄານຍັງບໍ່ໄດ້ມາ. ຄານເດືອນເກີດ ເກີດເຈີ. ເຈົ້າຖູຄັກແຕ່ມືເຈົ້າ ເຈົ້າຈັບຫຍັງມື້ຄືນນີ້? ຈັບປາ. ຈັບຫຍັງຊະ? ຈັບໂທລະສັບ. ຈັບໂທລະສັບ. ໂອ້ ເຈົ້າຜິດກັນກັບຜູ້ບ່າວຄືນນີ້ນະ ແລະໄຫ້ນະ. ເຈົ້າຈັບໂທລະສັບ ໄດ້ຍິນເຂົາເວົ້າແລ້ວ ສາວສຸກເວົ້າແລ້ວ. ໄປລົມໂທລະສັບຢູ່ແຄມປ່າພຸ້ນແຫຼະ ຜິດກັນກັບຜູ້ບ່າວແລ້ວໄຫ້. ເຈົ້າຜິດ ຕັ້ງໃຫ້ສາວພຸດໃຫ້ຂ້ອຍເນາະ. ເຈົ້າຜິດຫວັງຈາກຜູ້ອື່ນມາຫາອ້າຍກໍໄດ້ລະ. ໂອ້ຍ ມີຕາກ້ອງນະ ໄອ້ໂດດນຳແລ່ນນີ້ນະ ໄອ້ໂດດຕ່ຳລົງພຸ້ນເລີຍ. ເບິ່ນເລີຍສະແງດເລີ. ສາວສຸກບໍ່ເຫັນໜາວ ໜາວບໍ່? ບໍ່ໜາວ. ມື້ນັ້ນໜາວກວ່ານີ້ ແມ່ນບໍ່? ມື້ຝົນຕົກລິນນະ ໜາວກວ່ານີ້. ມື້ໃດຝົນຕົກຝົນຝອຍໜາວໆ ທຸກຄົນ ບໍ່ອາບນ້ຳເລີຍຜູ້ສາວ ມື້ນັ້ນຝົນຕົກ. ກໍຄືຝົນຕົກນີ້ບໍ່ໄດ້ອາບນ້ຳບ້ານເຮົາບໍ່? ນ້ຳຂຸ່ນເດ້ນີ້ ເວລາຝົນຕົກແຮງໆ ນ້ຳຂຸ່ນ. ອາບນ້ຳຢູ່ໃສ? ອາບນ້ຳບາດານ. ຕ້ອງໄດ້ສູບ ອອກກຳລັງກາຍ ໄດ້ກ້າມແຂນເລີຍເຈົ້າ. ອາບພັນຄູ່ມື້ຄູ່ມື້ ໂອ້ຍ ແຂນບັກໃຫຍ່ເລີຍ ຊ່ຳຜູ້ຊາຍ. ຂ້ອຍມາມື້ໜ້າ ເຂົາເຈົ້າອາບນ້ຳບາດານຕະຫຼອດ ຂ້ອຍບໍ່ກ້າເລີຍກັບເຈົ້າ ບໍ່ກ້າຢອກ ແລ້ວຢ້ານເຈົ້າຕີ ກ້າມໃຫຍ່. ພຸດເອີຍ ຢືມແດ່ ພໍ່ຖູແຂ້ວເຈົ້ານະ ຂ້ອຍຊິຖູແຂ້ວນີ້ ຢືມໄດ້ບໍ່? ບໍ່ໄດ້. ມີຫຍັງທີ່ເຈົ້າໃຫ້ຂ້ອຍຢືມໄດ້? ໃຊ້ເວລາດົນເຕີບແລ້ວທຸກຄົນ ອາບນ້ຳເພື່ອຊິແລ້ວ ຜູ້ສາວນີ້. ລອຍຄວາມໄປພຸ້ນໄດ້ບໍ່? ໄປເບື້ອງນັ້ນໄດ້ບໍ່? ໄດ້ ໄດ້ບໍ່? ເຈົ້າເຄີຍບໍ່ລົງຫາປາຢູ່ນີ້? ຢູ່ບ່ອນໃດເຈົ້າເອົາປາຕາຍນະ? ເຈົ້າວ່າເຈົ້າເກັບປາຕາຍມື້ນີ້ນະ. ປາເຈົ້າໄດ້ເອງຫຼືປາຕາຍ? ນີ້ແພນີ້ບໍ່ ແພເຊັດນ້ຳຕາຄືນນີ້ນະ ເວົ້າໄຫ້ຄືນນີ້ນະ. ສຸກຄືເວົ້າເຈົ້າໄຫ້ຄືນນີ້. ອາໂລກແປວ່າຫຍັງ? ເຫັນບໍ່? ມັນເຫັນ. ເຮັດຫຍັງນັ້ນນະ ເຈົ້ານະ ເຈົ້າເຮັດຫຍັງນັ້ນນະ? ຮະ? ນຸ່ງສິ້ນໄດ້ກິນບໍ່ນັ້ນນະ? ຜູ້ໃດນຸ່ງສິ້ນ? ເຮົາຜູ້ຍິງຜູ້ຊາຍ ນ້ອຍໆນີ້. ໂອ້ ພີ່ນ້ອງເອີຍ ນ້ອງ ນ້ອງລະເອົາໝໍ້ສາວ ໝໍ້ສາວ ໝໍ້ເທັດ. ເອົາ ເອົາ ສະແງດບໍ່ຜູ້ສາວ? ສະແງດເນາະ. ດຳເບີນ ດຳເບີນໄປປາບໍ່? ສະແງດກໍຄືໜາວເນາະ. ໂອ້ຍ ຜູ້ສາວອາບນ້ຳເດີທຸກຄົນ ສາວເຂດຊົນນະບົດເດີ. ມີແຕ່ຄົນອໍໆລຶພີ່ນ້ອງ. ອີເຈີເຮີ້ຍ ອີເຈີ ອີເຊັດເອີຍ ມັນບໍ່ຢາກອີເຊັດເອີຍນະ ອີເຊັດເອີຍ. ຂໍໂທດເດີ ຂໍໂທດຕາ ເຈີຕາຍ້ອນມອມເຈີ. ຊັ້ນມັນຄ້າງໄດ໋ ເຮັດໃຫ້ມັນແລ້ວຊິ ມັນຄ້າງບໍ່ໄດ້ໄດ໋. ນ້ອງໄຂ່ ນ້ອງໄຂ່ເຕະເນາະ. ເດີ ນ້ອງໄຂ່ ເດີໄຂ່ ນະໄມ້ໄຂ່ກະເທີນຊ່ຳໃນຈະມັນ ອັນຕູ້ກະຕູ້ໄວ້ໄນ. ຮະ ເປັນຫຍັງທາງນະ? ຊິນເຮຍໄດ ຊິນເຮຍໄດ. ຂຶ້ນແຕ່ນ້ຳບໍ່ໄດ້ໄດ໋ ຊິນເຮຍນະ. ນັ້ນ ຜູ້ນັ້ນແມ່ນຊິນເຮຍແລ້ວບໍ່ຫະ? ບໍ່ກ້າຂຶ້ນເລີຍຫະ. ຍັງຢູ່ບໍ່ຊິນເຈົ້ານະ? ຢືນບໍ່ດູຫັ້ນນະ. ຈັກກະຊິນໄປບໍ່ຮູ້ເມືອແລ້ວທາງນັ້ນ. ຊຸກ ຍົກຂຶ້ນແມ່ນຂີ້ແຮດ ຄົນຂີ້ແຮດເຕັມອາຍະຢູ່ບໍ່? ແລ້ວບໍ່? ນັ້ນແລ້ວ ແຖວເຈົ້າໃສ່ຫຼາຍຢ່າງເນາະ. ສະແງກບໍ່? ຮະ? ສະແງກ ສະແງກພີເດີ. ເອີ ເບິ່ງນີ້ທຸກຄົນ ໃກ້ຊິຮອດໜ້າໜາວນີ້ນີ້. ມາເບິ່ງນີ້ ນີ້ ແບບນີ້ເລີຍ ຈະຊຽງນີ້ ໜ່ວຍນີ້ ນີ້ ໜ່ວຍນີ້ ຈະຊຽງນີ້. ນີ້ກໍຈະໄດ້ຄັກເຊຍເດີ ຊຸມສອງເທົ່ານີ້. ຊຸມເຈົ້າໄດ້ຫຍັງ? ໄດ້ປາບໍ່? ຄືພາກັນຫົວ ກຸ່ມຈັບປາບໍ່? ຊຸກແອນຕົວສະລິບມັນຄືດັງເຈີກີ້ ພຸດແນ່ກະເລີ. ນີ້ທຸກຄົນ ບັນຍາກາດຍາມແລງ ເຂດຊົນນະບົດ ຊົນເຜົ່າບຣູມັງກອງ ເຫັນບໍ່? ເປັນຕາມ່ວນນະທຸກຄົນ ເຂົາເຈົ້າດຳລົງຊີວິດແບບເດີມໆເລີຍ ເຫັນບໍ່? ເຊລະນອງທຸກຄົນ ເຊລະນອງ ທັງໝູ່ບ້ານ ກໍຄືເຂົາເຈົ້າກໍມາອາບນຳກັນໄດ້ທຸກຄົນ. ເຂດຊົນນະບົດຊົນເຜົ່າບຣູບ້ານເຮົາ ອາບນຳກັນໄດ້ເດີທຸກຄົນເອີຍ. ມ່ວນຫຼາຍພີ່ນ້ອງ ມື້ນີ້ກະຕາມຕິດວິຖີຊີວິດຊາວລາວທຸກຄົນ ເຫັນບໍ່? ອາບນ້ຳຕາມທຳມະຊາດເລີຍ. ເອົາ ບັດນີ້ສາວໆກະຊິກັບເດີທຸກຄົນ. ເບິ່ງເສັ້ນທາງພີ່ນ້ອງກັບ ບໍ່ແມ່ນງ່າຍໆເດີທຸກຄົນເດີ. ໜາວບໍ່ຜູ້ສາວ? ໜາວເນາະ. ຄັນໜາວນີ້ເຈົ້າຊິເອົາຜູ້ບ່າວມາກອດບໍ່? ແມ່ນ. ໂອ້ ຈັບເດ້ ຈັບເດ້ ຊິເອົາຜູ້ໃດ? ລະຫວ່າງ ຈັບເປັນຕາກ້ອງ ໝວກຕາຫານກັບໝວກແດງນະ ເຈົ້າຊິເລືອກຜູ້ໃດ? ເປັນຕາກ້ອງນີ້ ຈັບນີ້. ໂອ້ ກອດອີ່ຫຼີບໍ່? ເອົາ ໂອ້ ເອົາອີ່ຫຼີເນາະ. ເອົາ ທຸກຄົນເອີຍ ສະແດງວ່າບ່າວແກ້ວວິໄລມາມື້ນີ້ກຳໄລເດີທຸກຄົນ. ໜາວບໍ່? ອາບນ້ຳບໍ່? ບໍ່ໜາວ. ບໍ່ໜາວ. ກໍຄືມື້ນີ້ນ້ອງແຕ່ງໂຕກະຊິໄປຢູ່ນຳເຂົາເຈົ້າບໍ່? ຢູ່ບ່ອນເຮືອນທີ່ປ້ານ້ອງເສຍມື້ນີ້. ແມ່ນ. ໂອ້ ທຸກຄົນເອີຍ ກໍຄືມື້ອື່ນເຂົາເຈົ້າກໍມາເຮັດງານລະປືບເນາະ ມາຕີກອງ ຕີກອງຕີຄ້ອນ ທຸກຄົນ ມັນເປັນຕາມປະເພນີບໍ່ນ້ອງ? ໂອ້ ພີ່ນ້ອງ ມາມື້ນີ້ກະຂໍສະແດງເສຍໃຈນຳນ້ອງຫຼາຍໆ ພີ່ນ້ອງເອີຍ ເພາະວ່າມາມື້ນີ້ກະພີ່ນ້ອງຂອງສາວສຸກກະຈາກໄປເນາະ. ມື້ນີ້ນ້ອງຊື້ເລກເລີຍບໍ່? ແມ່ນ. ເລກຫຍັງຈະຊື້ມາມື້ນີ້? ເລກລີງ. ກໍຄືຄັ້ງແລກເລີຍບໍ່ ນ້ອງຊື້ເລກບໍ່? ແມ່ນ. ອໍ ກໍຂໍໃຫ້ຖືກຫວຍເດີຕອນແລງເດີ. ຖ້າຖືກຫວຍແລ້ວກໍຄືໃຫ້ນ້ອງຊື້ກາແປ້ງເນາະມາທາ. ຈະໄດ້ບອມຕາກໍຊິກັບເຮືອນກັບຊານເດີນ້ອງເດີ. ມື້ນີ້ຂໍຂອບໃຈຫຼາຍໆທີ່ພາອ້າຍໄດ້ຮັບຊົມວິຖີຊີວິດນ້ອງ. ຂະໜາດບໍ່ໄດ້ທາກາແປ້ງບໍ່ນີ້ບໍ່? ໄປ ບໍ່ໄດ້ຖ້າກະແປ້ງ ກໍຄືຖ້າແຕ່ນ້ຳແດງ. ແມ່ນ. ເອົ້າ ທຸກຄົນ ຈະໄດ້ບອມຕາກໍຊິປິດໄວ້ສ່ຳນີ້ກ່ອນເດີທຸກຄົນ. ຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປ. ສາວສຸກ ເຂດຊົນນະບົດ ຊຸມເຜົ່າບຣູເມືອງກອງ ກໍປະມານສ່ຳນີ້ພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະຫວັດດີຄັບຜົມ ບາຍບາຍ ໄປກັນເດີ.